ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຂຶ້ນມາດອຍຄືເກົ່າເນາະ, ມາເຫັນອີກໜຶ່ງໝູ່ບ້ານຢູ່ຈອມດອຍເນາະ, ເຊິ່ງວ່າບ້ານນີ້ຊື່ວ່າບ້ານແຈ້ງເນາະ. ໂອ້ ຊື່ບ້ານນີ້ກໍບໍ່ທຳມະດາເນາະ, ເປັນໝູ່ບ້ານໜຶ່ງທີ່ຢູ່ກາງຫຸບເຂົາເນາະ, ຢູ່ຈອມພູຈອມຜາແບບນີ້ ໄກຈາກຕົວເມືອງເນາະ, ສັງຄົມໃນເມືອງກະຍັງບໍ່ທັນຄ່ອຍເຂົ້າເຖິງເທື່ອ. ມື້ນີ້ບັນຍາກາດເປັນໃຈເນາະ, ຝົນບໍ່ຕົກມື້ນີ້ ແດດອອກທຳມະດາເນາະ, ພໍໃຫ້ເດີນທາງຂຶ້ນດອຍໄດ້. ໝູ່ບ້ານນີ້ຖ້າວ່າຝົນຕົກນີ້ ທາງນີ້ມາລຳບາກເນາະ, ໜ້າຈະບໍ່ໄດ້ເນາະ ເພາະວ່າດອຍຊັນແທ້ຊັນວ່ານະ, ເປັນດອຍຊັນຂະໜາດເນາະ. ບັນຍາກາດດີຂະໜາດເນາະ, ເບິ່ງເຮືອນຫຼັງນີ້ກະວິວງາມຂະໜາດ. ດ້ານຫຼັງເຮືອນນີ້ກະເປັນໜ່ວຍພູໜ່ວຍຜາເນາະ. ຄົນໃນເມືອງນີ້ຈະມັກບັນຍາກາດແບບນີ້ນະ, ບ່າວຫຼັງກະມັກເນາະ. ສ່ວນບ່ອນທີ່ເປັນທົ່ງພຽງແຖວນັ້ນນີ້ ຊາວບ້ານກໍຈະເຮັດເປັນທົ່ງນາເນາະ, ປູກເຂົ້າ. ສ່ວນຢູ່ຈອມດອຍກໍເຮັດໄຮ່ເຂົ້າ ໄຮ່ສາລີ. ມາເຫັນເຮືອນຫຼັງນີ້ຢູ່ນີ້ ງາມຂະໜາດເນາະ, ເປັນເຮືອນກໍ່ ບັນຍາກາດດີສຸດຍອດເລີຍ. ດ້ານຫຼັງເຮືອນນີ້ຈະເປັນໜ່ວຍພູໜ່ວຍຜາເນາະ, ພຸ້ນ ຂຶ້ນໄປໄຮ່ກໍເປັນຈອມພູຈອມຜາ. ມີເຮືອນກໍ່ເວລາຊັ້ນໜຶ່ງຢູ່ນີ້ເນາະ, ງາມຂະໜາດ. ດ້ານຫຼັງເປັນປ່າດົງເດ້ ດ້ານຫຼັງຫັ້ນນະ, ມາຕັ້ງເຮືອນກໍ່ຕິດກັບປ່າດົງແບບນີ້ເລີຍ. ມີສຽງນົກສຽງນັ້ນຮ້ອງ ປາໂທ້ ຄັກເນາະ. ເຮືອນຫຼັງນີ້ຕ້ອງບອກເລີຍວ່າບັນຍາກາດດີຂະໜາດເລີຍ. ດ້ານຫຼັງກໍເປັນໜ່ວຍພູໜ່ວຍຜາເນາະ, ເປັນໄຮ່ເຂົ້າໄຮ່ສາລີ. ໂອ້ ເຈົ້າຖິ່ນເພິ່ນຮ້າຍລະ. ນີ້ກໍເປັນເຮືອນຄົວເພິ່ນເນາະ. ນີ້ກໍເປັນບ່ອນເກັບຟືນ. ເບິ່ງບ້ານໃຫຍ່ທີ່ມີຄົນຢູ່ຫຼາຍກໍຢູ່ທາງດ້ານພຸ້ນເນາະ, ແຕ່ວ່າຈະເກັບພາບບັນຍາກາດທາງນີ້ກ່ອນ. ອັນນີ້ກໍແມ່ນເສັ້ນທາງໄປໄຮ່ໄປສວນໄປນາເນາະ. ໂອ້ ຢູ່ຂ້າງເຮືອນ ຢູ່ຕໍ່ໜ້າເຮືອນນີ້ກໍມີນາ. ນີ້ເປັນນ້ຳຮ່ອງເມືອງເນາະ, ນ້ຳໃສ່ນາ. ອັນນີ້ກໍແມ່ນທົ່ງນາເພິ່ນ. ໂອ້ ບ້ານນີ້ຢູ່ຈອມດອຍ ແຕ່ວ່າເຮັດນາໄດ້ເນາະ, ຢູ່ຈອມດອຍ ແຕ່ວ່າແຖວເທດສະບານກາງບ້ານມັນເປັນທົ່ງພຽງນະ, ກໍເລີຍວ່າເຮັດເປັນທົ່ງນາໄດ້ເນາະ. ບັນຍາກາດລອບໆ ນີ້ກໍເປັນໄກນຳທ່ຽວເຮົາມື້ນີ້ນະ, ມາສົ່ງໄປທ່ຽວເກັບບັນຍາກາດເນາະ. ມາທາງດ້ານນີ້ກໍເສັ້ນທາງໄປນາໄປໄຮ່, ຈອມພູເປັນໄຮ່ ຢູ່ທົ່ງພຽງເປັນນາ. ດ້ານນີ້ກໍເປັນໜ່ວຍພູໜ່ວຍຜາເນາະ. ໂອ້ ບັນຍາກາດດີຫຼາຍ ງາມເນາະ, ມາດຳລົງຊີວິດຢູ່ນີ້ຄັກຂະໜາດ. ເບິ່ງໜ່ວຍພູໜ່ວຍຜານີ້ ປານແຕ້ມຮູບເອົາເນາະ ຄວາມງາມນີ້. ໂອ້ ທົ່ງນາດຽວນີ້ເຂົ້າກຳລັງເລີ່ມໃຫຍ່ເນາະ. ໂອ້ ຕາກເຮັດຫຍັງນະ? ແມ່ນຢາສູບແມ່ນບໍ່? ໂອ້ ນຶກວ່າແມ່ນໃບນາດ, ທີ່ຈິງແມ່ນໃບຢາສູບ. ເພິ່ນໄປລ້າງນ້ຳມາແລ້ວກໍມາຕາກເນາະ, ເປັນຢາສູບ ສູບເອງເນາະ, ບໍ່ໄດ້ຊື້ແມ່ນນະ. ມີແມງອັນນັ້ນ. ຮູ້ແລ້ວ ຮູ້ແລ້ວບັດນີ້ນະ. ຄິດວ່າເພິ່ນລ້າງຜັກແມ່ນຫຍັງເນາະນີ້. ເພິ່ນເຮັດອັນຢາສູບ. ອັນນີ້ຈະເປັນໃບເນາະ, ໄປລ້າງແລ້ວກໍມາຕາກ, ຫຼັງຈາກຕາກແລ້ວ ແລ້ວກໍມາຟັກເປັນແບບນີ້ນີ້. ບ່ອນນັ້ນກໍເປັນບ່ອນທີ່ເອື້ອຍເພິ່ນຈະຟັກເນາະ, ຟັກໃຫ້ມັນໝຸ່ນແບບນີ້ລະ. ຫຼັງຈາກໝຸ່ນແບບນີ້ແລ້ວ ແລ້ວກໍເອົາມາຕາກໃຫ້ມັນແຫ້ງ, ຕາກແຫ້ງແລ້ວກໍໄປພັນສູບຢານະ. ໂອ້ ບໍ່ທຳມະດາເນາະ. ຍ່າງເລາະກາງບ້ານບາດນີ້ນະ, ເບິ່ງແຖວກາງບ້ານນີ້ມິດຈີລີເນາະ, ຕອນສວຍແບບນີ້ນະ. ນີ້ເປັນບັນຍາກາດຕອນສວຍເນາະ. ພັດເຢັນສະບາຍຕອນນີ້. ບັນຍາກາດກາງບ້ານຄືກັບຍ້ອນຍຸກມາຢູ່ສະໄໝກ່ອນ. ບ້ານຢູ່ຄົນລະໂລກເລີຍເນາະ, ເວລາເຂົ້າມາໃນກາງບ້ານນະ. ຢູ່ໃນເມືອງເປັນແນວໜຶ່ງ, ມາຢູ່ດອຍນີ້ເປັນແນວໜຶ່ງ. ຕອນນີ້ຂຶ້ນມາທາງຈອມພູເນາະ, ມາເບິ່ງອີກມຸມໜຶ່ງ. ປ້າ ງາມຂະໜາດ. ອັນນີ້ກໍເປັນຄັ້ງທີສອງທີ່ວ່າໄດ້ມາໝູ່ບ້ານແຫ່ງນີ້ເນາະ. ມື້ນີ້ຝົນບໍ່ຕົກກໍເລີຍວ່າມາຕື່ມ. ຖ້າວ່າຝົນຕົກນີ້ຈະມາບໍ່ໄດ້ເນາະ, ເພາະວ່າເສັ້ນທາງນີ້ເປັນທາງດິນແດງ ເປັນດອຍຊັນເນາະ, ທາງມື່ນ ທາງບວກ ທາງຕົມນີ້ ມາບໍ່ໄດ້ເນາະ. ມື້ນີ້ຝົນບໍ່ຕົກກໍເລີຍຂຶ້ນມາເກັບພາບບັນຍາກາດເນາະ, ເປັນຄັ້ງທີສອງ. ພຸ້ນນະ ໃຜທີ່ໄດ້ເຄີຍເບິ່ງຄລິບນີ້ອາດຈະຮູ້ເນາະວ່າ ບ່າວຫຼັງເຄີຍຣີວິວແລ້ວເນາະ ບ່ອນນີ້ນະ. ອັນນັ້ນກໍເປັນໄຮ່ເຂົ້າເນາະ ເຮືອນຊານບ້ານຊ່ອງກໍຕັ້ງຢູ່ກາງຫຸບເຂົ້າ ຢູ່ກາງປ່າ ກາງດົງ ກາງດອຍແບບນີ້ເນາະ. ທາງດ້ານນີ້ກໍມີເຮືອນຄົນຕື່ມ ຢູ່ເປັນຈຸດເປັນບ່ອນ ກະແຈກກະຈາຍກັນເນາະ ບໍ່ແຕ່ງຮົ້ວຂັ້ນດົງຂັ້ນແດນອີ່ຫຍັງເນາະ ຢູ່ແບບສະບາຍໆເນາະ. ເຮືອນຫຼັງນີ້ກໍປາດໂທ້ ຕັ້ງຢູ່ຕິດກັບປ່າດົງແບບນີ້ເລີຍ ຄັກຂະໜາດເນາະ. ທາງດ້ານນີ້ກໍມີເຮືອນຄົນຕື່ມ ຢູ່ເປັນຈຸດເປັນບ່ອນເນາະ ບ່ອນໃດເປັນເດີ່ນທີ່ຕັ້ງເຮືອນໄດ້ ຊາວບ້ານກໍຈະຕັ້ງເຮືອນໃສ່ເລີຍເນາະ. ປ້າ ວິວງາມຂະໜາດ. ມາເບິ່ງເຮືອນຫຼັງນີ້ນີ້ຄັກເນາະ ບັນຍາກາດຕອນເຊົ້າຕື່ນມາຊົມວິວພ້ອມເລີຍ. ມັດໂຕງົວໄວ້ກ້ອງຕົ້ນໝາກມ່ວງ. ບັນຍາກາດຄັກຂະໜາດເນາະ. ໂອ້ ມາເຊົາແດດຢູ່ນີ້ ມື້ແດດກະແດດຮ້ອນເນາະ ມື້ຝົນກະຝົນຈົນວ່າໜາວ ທາງລົດຈົນວ່າໄປບໍ່ໄດ້. ຄັກຂະໜາດ ຄຸ້ມຄ່າທີ່ໄດ້ເດີນທາງມາຮອດມາເຖິງເນາະ ມາເຫັນວິວງາມໆແບບນີ້ ໄດ້ມາສຳຜັດບັນຍາກາດໝູ່ບ້ານກາງປ່າກາງດົງກາງດອຍເນາະ ພໍ່ແມ່ພີ່ນ້ອງ ຄຸ້ມຄ່າຫຼາຍ. ພາມາເບິ່ງເຮືອນຫຼັງນີ້ເນາະ ເປັນເຮືອນແບບສະໄຕດັ້ງເດີມແທ້ໆເນາະ ເປັນເຮືອນເຊົ່າ ແຕ່ວ່າເຮືອນເຊົ່າບໍ່ສູງເນາະ ເຮັດເຊົ່າແບບເຮືອນຂະໜາດຕ່ຳແບບນີ້ ມີເຮືອນໃຫຍ່ແລ້ວກໍເຮືອນນ້ອຍຕິດກັນແບບນີ້ເນາະ. ເອົາ ດຽວຈະມາຣີວິວໃຫ້ເບິ່ງ. ທາງດ້ານນັ້ນກໍແມ່ນບ່ອນນັ່ງຫຼິ້ນ ບ່ອນຕີພ້າເນາະ ບ່ອນເຮັດວຽກເພິ່ນ. ທາງດ້ານນີ້ເປັນຕູບນ້ອຍໆເນາະ ເຊົາແດດເຊົາຝົນ. ເຮືອນຊົນເຜົ່າກຶມມຸກໍຈະຕັ້ງເຮືອນໃຫຍ່ກັບເຮືອນນ້ອຍຕິດກັນແບບນີ້ເນາະ. ໂອ້ ບັນຍາກາດດີເນາະ ວິວງາມແຖວນີ້ນະ. ຊົມວິວທາງດ້ານນີ້ເນາະ. ໂອ້ ເຫັນຜູ້ສາວ ເຫັນຜູ້ສາວນ້ອຍ ສະບາຍເລີະກະໜຶ່ມ. ນີ້ແມ່ນເລົ້າເຂົ້າຢູ່ຕິດກັບປ່າດົງແບບນີ້ເລີຍ. ນີ້ຜູ້ສາວເພິ່ນ ຢ່າມາ ໄປໃສ? ຢູ່ເຮືອນຫຼ້າຕິ? ໂອ້ ຍັງເຂົ້າໂຮງຮຽນບໍ່? ເຂົ້າ. ເຂົ້າ ມ.ຫຍັງລະ? ມ.3. ມ.3 ລະ. ຈັກປີລະຕອນນີ້? 13. 13 ປີ. ນ້ອງໄປເຂົ້າໂຮງຮຽນຢູ່ໃສ? ທ່າຄຳ. ໂອ້ ໄກເນາະ. ເດືອນ 9 ນີ້ກໍໄປເຂົ້າເຕີມເນາະ. ໄປນອນຢູ່ພຸ້ນຕິ? ທ່ຽວເອົາ. ອໍ ຊັ້ນໄປໂຮງຮຽນແຕ່ລະມື້ຍ່າງໄປຕິ? ໂອ້ ຄືບໍ່ນອນຢູ່ໂຮງຮຽນ? ຢ້ານບໍ່ໄດ້ຫໍພັກ. ເອີ ບໍ່ມີຫໍພັກໃຫ້ນອນເນາະ. ຜູ້ໃດຢູ່ໄກຈຶ່ງໄດ້ນອນເນາະ. ນ້ອງສາວເພິ່ນວ່າຍ່າງເອົາ. ປາດໂທ້ ຍ່າງໄປຈັກຊົ່ວໂມງຈຶ່ງຮອດນະ? ຊົ່ວໂມງ. ຊົ່ວໂມງໜຶ່ງ. ນ້ອງສາວວ່າຍ່າງໄປໂຮງຮຽນປະມານ 1 ຊົ່ວໂມງ. ໂອ້ ບໍ່ທຳມະດາເນາະ. ຊອກຜູ້ບ່າວ ໃຫ້ຜູ້ບ່າວສົ່ງໄປ. ນີ້ກໍເປັນບັນຍາກາດເນາະ ເຮືອນນ້ອງສາວເພິ່ນ ຕິດກັບປ່າດົງແບບນີ້ເລີຍ. ປ້າ ເບິ່ງບັນຍາກາດເນາະ. ມື້ຄືນນີ້ບ່າວຫຼັງ ຖ້າວ່າມາຢູ່ນີ້ໜ້າຈະຢ້ານນະ ບ່າວຫຼັງນະ. ຢູ່ຕິດກັບປ່າດົງແບບນີ້ນະ ບັນຍາກາດຈະຕ່າງເດ້. ເບິ່ງເຮືອນກໍລຽນແຖວທາງພຸ້ນເນາະ. ໂອ້ ງາມຂະໜາດເຮືອນນີ້. ໝູ່ບ້ານນີ້ງາມເນາະ. ບ້ານແຈ້ງ ຊື່ບ້ານນີ້. ເອີ ເຮືອນຫຼັງນີ້ກໍບັນຍາກາດດີເນາະ. ເຮືອນແຕ່ລະຫຼັງຢູ່ນີ້ນີ້ ບອກເລີຍວ່າບັນຍາກາດນີ້ຄັກຂະໜາດເນາະ. ຄືກັບເຮືອນບູຮານ ຄືກັບໄດ້ຍ້ອນຍຸກມາເລີຍ. ຕອນນີ້ຂຶ້ນມານັ່ງຢູ່ເຮືອນເອື້ອຍເພິ່ນເນາະ. ນັ່ງແລ້ວກໍຊົມວິວໄປດ້ານນີ້ ຄັກຂະໜາດນະ. ແຖວນີ້ເປັນເດີ່ນກວ້າງເນາະ. ໂອ້ ເປັນຕາໜ້າຢູ່ເນາະ ເຮືອນຢູ່ນີ້ນະ. ບັນຍາກາດນີ້ຄັກຂະໜາດເລີຍ. ນີ້ກໍແມ່ນເລົ້າເຂົ້າເພິ່ນ. ປ້າ ຖ້າເບິ່ງຕຸ່ມອັນໃສ່ອຽນ ໃສ່ປູໃສ່ປາເນາະ. ຢູ່ນີ້ກໍມີໂຮງຮຽນຊັ້ນປະຖົມ. ໂຮງຮຽນກໍຢູ່ບ່ອນນີ້ເນາະ. ກໍປະມານນີ້ ໂຮງຮຽນຢູ່ດອຍ. ເທີເພິ່ນໄປໄຮ່ໄປສວນມາເນາະ. ພຸ້ນ ຕ່າງກາເຟມາບັກໃຫຍ່. ໂອ້ ເຫັນຜູ້ສາວມາ. ໄປເບິ່ງຜູ້ສາວຕື່ມ. ຜູ້ສາວໄປຊັກເຄື່ອງມາເນາະ. ອໍ ນີ້ຢູ່ນີ້ເຫັນລະ ເຮືອນຢູ່ນີ້ເນາະ. ເມື່ອກີ້ເຫັນເພິ່ນໄປຊັກເຄື່ອງເມື່ອກີ້ນະ. ສະບາຍເລີະບໍ່? ເປັນຜູ້ສາວບໍ່ ຫຼືເອົາຜົວແລ້ວ? ຍັງ. ຍັງບໍ່ເອົາຜົວເທື່ອເນາະ. ເພິ່ນໄປຊັກເຄື່ອງມາ ເຮືອນເພິ່ນຢູ່ນີ້ເນາະ. ບ່ອນນີ້ແຮງບັນຍາກາດດີເນາະ. ອັນນີ້ແມ່ນສານເພິ່ນໄວ້ບ່ອນກະຕອກກະຕຸກເນາະ ໄວ້ໄປຕັກນ້ຳອັນນີ້ນະ. ນັ່ງນີ້ລ້າງຖ້ວຍລ້າງບ່ວງກະຊົມວິວໄປພ້ອມເນາະ ເຮັດວຽກເຮືອນໄປພ້ອມ ຊົມວິວໄປພ້ອມເລີຍ. ໂທ້ ຄັກຂະໜາດ ໝູ່ບ້ານນີ້ນະ ງາມເນາະ. ມື້ນີ້ກໍຟ້າເປັນໃຈເນາະ ຟ້າແດດ ເສັ້ນທາງໜ້າຈະໂອເຄຢູ່ຊ່ວງນີ້ ຈະລຸຍເນາະ. ສອງມື້ນີ້ຕາມເບິ່ງສະພາບອາກາດຝົນບໍ່ຕົກເນາະ ພາຍໃນສອງມື້ນີ້ກໍຈະລຸຍຂຶ້ນດອຍເຕັມທີ່ເລີຍເນາະ. ກອງຕາລ່າງເພິ່ນກະເກັບເຄື່ອງເກັບຂອງເນາະ ນອນຢູ່ກອງຕາລ່າງນີ້. ປ້າ ສາວສອງສາວເພິ່ນສະບາຍເດີ. ຍ່າງໄປກາງບ້ານຕໍ່ນະບັດນີ້ນະ. ປ້າ ໂທ້ ງາມແທ້ງາມວ່າ. ຢູ່ທາງເໜືອປະເທດລາວນີ້ ຈະມີເຮືອນຊານບ້ານຊ່ອງຢູ່ດອຍແບບນີ້ນີ້ຫຼາຍເນາະ. ຈະມີຜູ້ຄົນທີ່ວ່າຍັງມາດຳລົງຊີວິດຢູ່ດອຍນະ ແຕ່ວ່າໜ້າເສຍດາຍທີ່ວ່າບາງບ້ານກະເສັ້ນທາງບໍ່ຄ່ອຍດີ ບາງບ້ານກະເສັ້ນທາງດີເນາະ. ມິດຈີລີເນາະ ບັນຍາກາດຕອນສວຍນີ້. ໂອ້ ຢູ່ນີ້ນີ້ເປັນເດີ່ນກວ້າງເລີຍເນາະ ເພິ່ນໜ້າຈະລົດມາປັບເນາະ. ວິວງາມເນາະ ບັນຍາກາດຄັກຂະໜາດຢູ່ນີ້ນະ. ແຕ່ລະຈຸດແຕ່ລະມຸມກະງາມທຸກມຸມເນາະ. ມຸມນີ້ແຮງງາມ ບັນຍາກາດຄັກຂະໜາດເນາະ. ເປັນເດີ່ນກວ້າງແບບນີ້ ເພິ່ນກະຕາກເຄື່ອງຢູ່ນີ້ເນາະ. ໂອ້ ດຽວໄປເບິ່ງຫຼັງຄາເຮືອນນີ້ເນາະ ຍັງເປັນໄມ້ແປ້ນແບບ ໜ້າຈະເປັນສະໄໝແຕ່ກີ້ພຸ້ນນະ. ເປັນໄມ້ແປ້ນເນາະ ມຸງແດດມຸງຝົນແບບນີ້ນະ ຫາເບິ່ງໄດ້ຍາກເດ້ແບບນີ້ນະ. ໂອ້ ກຸ້ມດົນເນາະ ຄືກັບຊິກແພັກເລີຍນະ. ໃສ່ອັນນີ້ມຸງແດດມຸງຝົນນີ້ ອາກາດຢູ່ໃນເຮືອນຈະບໍ່ຮ້ອນເນາະ. ໂອ້ ນີ້ນ້ອງສາວເພິ່ນໄດ້ໜໍ່ມາຫຼາຍແທ້. ພຸ້ນ ໄດ້ໜໍ່ສອງຖົງເນາະ. ປ້າ ເດີ ເບິ່ງເຮືອນນີ້ ງາມເນາະ. ນີ້ກໍເປັນເຮືອນແບບດັ້ງເດີມ. ໂອ້ ຕາກຢາສູບບໍ່? ເພິ່ນແຕ່ງຢາສູບຕາກໄວ້ເນາະ ບໍ່ໄດ້ເສຍເງິນໄປຊື້ບັດນີ້ນະ. ນີ້ຈະເປັນໃບຢາສູບນະ ເພິ່ນເອົາໄປຟັກ ຟັກແລ້ວກໍມາຕາກໃຫ້ມັນແຫ້ງ. ພຸ້ນ ຍ່າງໄປແລ້ວ ໜ້າອາຍກ້ອງນະ. ເປັນໝູ່ບ້ານຢູ່ຈອມພູຈອມຜາເນາະ ແຕ່ບ້ານນີ້ໃຫຍ່ເດ້ ບ້ານນີ້ນະ ກວ້າງເນາະ ຍ່າງໄປເລາະທ່ຽວເບິ່ງຈົນວ່າເມື່ອຍນະ. ຟາກພຸ້ນກໍບໍ່ມີເຮືອນຄົນແລ້ວເນາະ ເປັນປ່າດົງໄປລະ. ຢູ່ກາງປ່າກາງດົງກາງດອຍແບບນີ້ເນາະ. ໂອ້ ກໍບໍ່ຄິດວ່າຍັງຈະມີບ້ານຄົນຢູ່ນະ. ນອນກັນ. ມາຟັງສຽງທຳມະຊາດນຳກັນເນາະ ມິດຈີ່ຫຼີເລີຍ. ລອງບໍ່ປາກນີ້ມິດເລີຍເນາະ. ໄປເບິ່ງເຮືອນແຕ່ລະຫຼັງນີ້ ຈະເປັນເຮືອນແບບດັ້ງເດີມອະເນາະ ທຸກຫຼັງເລີຍ ຄືກັນໝົດເລີຍນະ. ການຕົກແຕ່ງເຮືອນນີ້ ເປັນເຮືອນດັ້ງເດີມ ເຮືອນໄມ້ແປ້ນເນາະ. ຕອນສວຍແບບນີ້ກະມີແຕ່ໄດ້ເບິ່ງແຕ່ບັນຍາກາດກາງບ້ານເນາະ. ເດີນທາງຂຶ້ນໄປຖ່າຍຄລິບ ຖ່າຍຄອນເທັນຢູ່ດອຍແຕ່ລະເທື່ອນີ້ ຕອນສວຍກໍຈະເຫັນແຕ່ບັນຍາກາດກາງບ້ານ. ສ່ວນຕອນເຊົ້າເນາະ ຕອນເຊົ້າກັບຕອນແລງກໍຈະເຫັນວິຖີຊີວິດຊາວບ້ານເພິ່ນ. ຕອນເຊົ້າເພິ່ນກໍຈະຕຽມເຄື່ອງຕຽມຂອງແຕ່ເຊົ້າເນາະ ຈະໄປໄຮ່ໄປສວນ. ຕອນແລງເພິ່ນກໍລຸກມາແຕ່ໄຮ່ແຕ່ສວນເນາະ ເກັບຜັກຫັກໜໍ່ມາ ກໍປະມານນີ້ເນາະ ວິຖີຊີວິດຊາວດອຍຍາມແລງນະ. ຕອນນີ້ກໍເປັນບັນຍາກາດກາງບ້ານເນາະ ລົງມາຮອດກາງບ້ານລະ. ຢ່າງເມື່ອຍເນາະ ແຕ່ວ່າເຮືອນແບບດັ້ງເດີມເກົ່າໆ ສ່ວນຫຼາຍຈະແມ່ນແຖວກາງບ້ານນີ້ ຈະເປັນເຮືອນເກົ່າແບບນີ້ເລີຍນະ. ຕອນໄດ້ຍ້ອນຍຸກເນາະ ຍ້ອນຍຸກມາເມືອງບູຮານແລ້ວຕອນນີ້ນະ. ກໍແມ່ນເລົ້າເຂົ້າ ເລົ້າເຂົ້າຢູ່ນີ້ໃຫຍ່ຂະໜາດເນາະ. ເມື່ອຍຍ່າງມານີ້ ເມື່ອຍແທ້ເມື່ອຍວ່າມື້ນີ້. ມາເບິ່ງອີກມຸມໜຶ່ງບັດນີ້ນະ. ໂທ້ ບາງເຮືອນກໍແຕ່ງເຮືອນໃຫຍ່ເນາະ ເຮືອນງາມ. ພຸ້ນ ດ້ານເທິງພຸ້ນເປັນເຮືອນໄມ້ແປ້ນນີ້ ງາມຂະໜາດເນາະ ຄືເຮືອນບູຮານເລີຍ ຄືເຮືອນໜັງໄທບູຮານ ທີ່ເຂົາເຈົ້າມັກສະແດງເລື່ອງຫັ້ນນະ. ເບິ່ງກອງຕາລາງເຮືອນນີ້ ຟືນເຕັມເລີຍເນາະ. ເມື່ອກີ້ກໍຂຶ້ນໄປຈອມດອຍພຸ້ນເນາະ ຍ່າງໄປເລາະເກັບບັນຍາກາດໄປເນາະ. ມິດຈີ່ຫຼີເນາະ ຕອນສວຍແບບນີ້ນະ. ຍ່າງມາຮອດສຸດທ້າຍບ້ານລະບາດນີ້ ໄປທາງພຸ້ນກໍຈະມີເຮືອນສຸດທ້າຍແຖວນັ້ນເນາະ. ຂຶ້ນໄປຕື່ມກໍເປັນປ່າເປັນດົງລະ ບໍ່ມີເຮືອນຄົນລະເນາະ. ໂອ້ ບັນຍາກາດງາມເນາະ ເຮືອນຢູ່ເປັນຈຸດເປັນບ່ອນ ຢູ່ກະແຈກກະຈາຍໄປ. ແຕ່ວ່າເສຍດາຍຕອນສວຍແບບນີ້ບໍ່ເຫັນຜູ້ຄົນທີ່ວ່າຢູ່ຫຼາຍເນາະ ສ່ວນຫຼາຍກໍຈະໄປໄຮ່ໄປສວນໝົດນະ. ຕອນສວຍກໍບໍ່ໄດ້ຢູ່ຫໍຢູ່ເຮືອນເນາະ. ເຂົ້າມາກາງບ້ານນະ ຄືແຕ່ວ່າໄດ້ຍ້ອນຍຸກເນາະ ໄປຢູ່ສະໄໝບູຮານເລີຍ ປານຢູ່ຄົນລະໂລກ ຢູ່ໃນເມືອງເປັນແນວໜຶ່ງ ຂຶ້ນມາດອຍເປັນແນວໜຶ່ງເນາະ. ໂອ້ ວິວງາມເນາະ ດ້ານຫຼັງເຮືອນກໍເປັນທົ່ງນາ ດ້ານເທິງກໍເປັນພູເຂົາຕຶມ ສວຍງາມຂະໜາດເນາະ ບັນຍາກາດໝູ່ບ້ານນີ້ນະ. ເຮືອນຫຼັງນີ້ຟືນຫຼາຍແທ້ຫຼາຍ ບັນຍາກາດດີເນາະ. ບ່ອນນັ້ນກໍບ່ອນອາບນ້ຳ ເພິ່ນກໍໄປອາບນ້ຳມາເນາະ. ໂອ້ ອາບນ້ຳແຕ່ສວຍແທ້. ຍ່າງໄປໄກບໍ່? ດຽວຈະນຳເພິ່ນໄປເບິ່ງ ຢູ່ໄກບໍ່ເຮືອນເພິ່ນນີ້? ຄືວ່າມາອາບນ້ຳຢູ່ນີ້ເນາະ. ໂອ້ ເຮືອນໃຜຢູ່ໄກກັບນ້ຳກອກກະສະບາຍເນາະ. ສ່ວນໃຜທີ່ຢູ່ໄກກະຈຳເປັນເນາະ ໄດ້ໄປຕັກນ້ຳ ໄດ້ໄປຫາບຢູ່ໄກ. ພຸ້ນ ຂຶ້ນໄປພຸ້ນລະ. ໂອ້ ໜ້າຈະຢູ່ໄກເນາະເຮືອນລາວເນາະ. ປາດໂທ້ ພຸ້ນ ບໍ່ຄືຢູ່ໃນເມືອງເນາະ ຢູ່ໃນເມືອງນີ້ນ້ຳກອກຢູ່ໃນເຮືອນເລີຍ ເປີດຕອນໃດກໍໄດ້ເນາະ. ແຕ່ວ່າຢູ່ດອຍນີ້ນ້ຳກອກຈະມີເປັນຈຸດເປັນບ່ອນເນາະ ໃຜຢູ່ໄກກໍໄດ້ຍ່າງໄປເນາະ ຈຳເປັນ. ພາຍ່າງມາທ້າຍໝູ່ບ້ານເນາະ. ໂອ້ ເຮືອນຫຼັງນີ້ສຸດຍອດເລີຍ ງາມເໝິດນະ. ໄປແຕ່ລະເຮືອນແຕ່ລະບ່ອນນີ້ ຈະມີຄວາມງາມ ວິວທຳມະຊາດ ບັນຍາກາດທີ່ວ່າແຕກຕ່າງກັນເນາະ. ຕອນນີ້ກໍບັນຍາກາດຄັກຂະໜາດເນາະ ດ້ານຫຼັງເຮືອນກໍເປັນທົ່ງນາ ສຸດຍອດເລີຍເນາະ. ໄປເບິ່ງໜ້ອຍໜຶ່ງເນາະ. ບໍ່ຄິດບໍ່ຝັນວ່າຢູ່ກາງປ່າກາງດົງກາງດອຍ ມີເຮືອນຄົນອາໄສຢູ່ ມີເຮືອນດັ້ງເດີມແບບນີ້ຢູ່ເນາະ. ໂອ້ ເບິ່ງເຮືອນຄັກຂະໜາດເນາະ ບັນຍາກາດເຮືອນນີ້ ຢູ່ຕາມທຳມະຊາດເນາະ. ປານຢູ່ສະວິດເຊີແລນເນາະ ຄວາມງາມ. ຢູ່ບ້ານຂອງບ່າວຫຼັງນີ້ ຢູ່ເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວນີ້ ມີທຳມະຊາດງາມໆແບບນີ້ຫຼາຍຈຸດຫຼາຍບ່ອນ. ໃຜທີ່ຢາກຈະມາສຳຜັດບັນຍາກາດທຳມະຊາດນີ້ ບ່າວຫຼັງແນະນຳມາແຂວງອຸດົມໄຊເນາະ. ມີພາບບັນຍາກາດງາມໆແບບນີ້ໃຫ້ຊົມຫຼາຍເນາະ ບໍ່ຜິດຫວັງແນ່ນອນເນາະ ຄຸ້ມຄ່າກັບການເດີນທາງແນ່ນອນ. ອັນນີ້ກໍເປັນອີກມຸມໜຶ່ງ ມີທົ່ງນາທາງດ້ານນີ້ເນາະ. ທົ່ງພຽງແບບນີ້ເພິ່ນເຮັດເປັນນາເນາະ ຢູ່ຈອມພູກໍເຮັດເປັນໄຮ່ເຂົ້າໄຮ່ສາລີ. ອັນນີ້ກໍແມ່ນເລົ້າເຂົ້າເນາະ ບ່ອນທີ່ຊາວບ້ານເອົາເຂົ້າເອົາເຄື່ອງປູກມາໄວ້ເນາະ. ແຕ່ງເມືອກ່ອນນະ ແຕ່ງເມືອ ຮະ. ເອົາ ເຮືອນງາມແທ້ ຂ້າງເພຍ ເປັນເຮືອນດັ້ງເດີມເນາະ ລ້ອມໂດຍປ່າໄມ້ເຫ້ຍ ມຸງໂດຍຫຍ້າຄາ ເຢັນສະບາຍເນາະ. ເຮືອນແບບນີ້ນີ້ພໍ່ເຖົ້າເຢັນເດ້ເນາະ. ໂອ້ ແດດກໍບໍ່ຮ້ອນ ຝົນຕົກກໍຢູ່ໄດ້ສະບາຍເນາະ. ເຢັນ ອາກາດເຢັນ ເບິ່ງເຮືອນນ້ອຍແບບນີ້ສະບາຍເນາະ. ບ່ອນນີ້ກໍເປັນຊານເນາະ ລ້າງຖ້ວຍລ້າງບ່ວງ ຄົວຄົບຄົວກິນເນາະ. ບ່ອນນີ້ກໍເປັນຄອກເປັດຄອກໄກ່ເພິ່ນ ລ້ຽງເປັດລ້ຽງໄກ່ເນາະ ຫາຢູ່ຫາກິນຕາມທຳມະຊາດເພິ່ນ. ມາເຫັນສາວນ້ອຍ ສາວນ້ອຍຢູ່ບ້ານແຈ້ງ ເຮັດຫຍັງກິນອັນນີ້? ຕົ້ມຫຍັງນີ້? ຫອຍ. ໂອ້ ເຮັດແກງຫອຍກິນເນາະ ບໍ່ທຳມະດາເນາະ. ກຳລັງຕົ້ມຫອຍ. ໂອ້ ຈົນມັນກິ່ນຫອມເລີຍເນາະ. ໂອ້ ບ່ອນນີ້ເພິ່ນກໍກຳລັງກໍ່ເນາະ ກຳລັງແຕ່ງເປັນເຮືອນກໍ່. ແຕ່ວ່າໃຜທີ່ແຕ່ງເຮືອນກໍ່ຢູ່ຈອມດອຍແບບນີ້ນີ້ ຈະໃຊ້ຄ່າສິ້ນເປືອງນີ້ຫຼາຍເດ້ ເພາະວ່າຄ່າຂົນສົ່ງປູນ ວັດສະດຸກໍ່ສ້າງຢູ່ໃນເມືອງນີ້ ເຂົາເຈົ້າຈະຄິດໄລ່ແພງ ຄິດໄລ່ລາຄາທົບເຄິ່ງເລີຍເນາະ. ໂອ້ ເນາະ ບໍ່ທຳມະດານະ ຕ້ອງມີເງິນຫຼາຍເທົ່ານັ້ນຈຶ່ງແປງເຮືອນຢູ່ດອຍໄດ້ນະ. ເຮືອນສ່ຳນີ້ນີ້ ໂອ້ ໝົດຫຼາຍຮ້ອຍລ້ານນະ. ຄ່າຂົນສົ່ງນີ້ຢູ່ໃນເມືອງມານີ້ໝົດຫຼາຍເນາະ. ປາດໂທ້ ພູເຂົາງາມຂະໜາດ. ຊາວບ້ານວ່າຢາກໃຫ້ບ່າວຫຼັງຂຶ້ນໄປຈອມດອຍ ເສຍດາຍແຕ່ວ່າທາງບໍ່ດີເນາະ. ຊາວບ້ານວ່າຂຶ້ນໄປຈອມດອຍພຸ້ນນະ ຫຼຽວເບິ່ງເຫັນຟາກນີ້ນີ້ ວິວງາມຂະໜາດເນາະ. ເປັນຈຸດເປັນບ່ອນໄປເນາະ ເຮືອນຄົນກໍປາຫຼາຍ. ຄລິບນີ້ກໍພາມາເດີນທ່ຽວຊົມບັນຍາກາດໝູ່ບ້ານກາງປ່າກາງດອຍເນາະ ກາງຫຸບເຂົາ. ມາເບິ່ງວ່າຢູ່ກາງປ່າດົງຍັງຈະມີຜູ້ຄົນດຳລົງຊີວິດຢູ່ບໍ່ເນາະ. ກໍຂຶ້ນມາເກັບພາບບັນຍາກາດໃຫ້ເບິ່ງ. ປາ ພຸ້ນໆໆໆ ຂຶ້ນໄປຈອມດອຍພຸ້ນນະ ສຸດຍອດເລີຍເນາະ. ມີເຮືອນຄົນຢູ່ກະແຈກກະຈາຍຕາມປ່າດົງ.